ມາອີກລະ. ນີ້ ງາມ ຂອງກິນ ຂອງກິນໃນລະດູໜ້າໜາວ ໃນລະດູໜ້າໜາວພີ່ນ້ອງ ກໍຊິປະມານນີ້ເລີຍເນາະ. ເອົາໝົດເນາະນີ້. ໂອ້ ລົມແຮງປານນີ້ກະຍຸງຍັງມີຢູ່ເນາະ ກໍຄິດວ່າເບິດແລ້ວໃດ໋. ນີ້ແຫຼະຢູ່ໃນປ່າເນາະ ບໍ່ໄດ້ຢູ່ໃນຫ້າງ. ອັນນີ້ຄືຂຸມລະເບີດໃຫຍ່ເລີຍທຸກຄົນເດີ. ອັນນີ້ບໍ່ແມ່ນແຜ່ນດິນໄຫວເດີ ອັນນີ້ຄືຂຸມລະເບີດເນາະ ເຫັນບໍ່? ບໍ່ຮູ້ວ່າລະເບີດນະໃຫຍ່ສ່ຳໃດເນາະພີ່ນ້ອງ ມັນລະເບີດອອກມານະ ເປັນຂຸມໃຫຍ່ປະມານນີ້ເນາະ ນີ້ເນາະ. ໂອ້ ປະມານພຽງແອວເດ້ນີ້. ມື້ນີ້ເຮົາຊິມາຖາມສາວຕີເນາະ ສາວຕີນີ້ເປັນສາວບລູຮາວາຍແມ່ນບໍ່? ບລູຮາວາຍ. ອໍ ເຮັດຈັ່ງໃດເຈົ້າຄືໃຊ້ຊີວິດມາຢູ່ຊົນນະບົດບາດນີ້? ຕົກຍ້ອນ. ຕົກຍ້ອນ ນີ້ແຫຼະ. ກໍເລີຍໃຊ້ຊີວິດຢູ່ຊົນນະບົດ. ອໍ ເຈົ້າເປັນຄົນບລູຮາວາຍເນາະ? ບລູຮາວາຍ yes. ອໍ ເວົ້າພາສາອັງກິດໃຫ້ເບິ່ງແດ່ດູ. Hello. ອໍ ເວົ້າລາວດູ. ລາວ. ມື້ນີ້ຊິແກງໜໍ່ໄມ້ເນາະ ສາວຕີບລູຮາວາຍແກງໜໍ່ໄມ້. Yes ໜໍ່ໄມ້. Yes ໜໍ່ໄມ້. ພາສາອັງກິດເອີ້ນໜໍ່ໄມ້ວ່າຈັ່ງໃດ? ເຮັດກູດ. ເຮັດກູດ. ນີ້ທຸກຄົນ ເຮົາຈະຫາໜໍ່ໄມ້ນ້ອຍເນາະ ໜໍ່ໄມ້ທີ່ມັນອອກມາໃໝ່ນະ ບໍ່ມີແລ້ວທຸກຄົນ. ເຮົາຈະຫາໜໍ່ໄມ້ ຊິເອີ້ນຈັ່ງໃດ ມັນເປັນແໜງເນາະ ເປັນຫຍັງປະມານນີ້ແຫຼະທຸກຄົນ. ນີ້ຊີວິດນ້ອງຕີສາວເຜົ່າບຣູ ຫາຢູ່ຫາກິນເນາະ. ອາກາດໂຄດໜາວເລີຍພີ່ນ້ອງ. ຊິໄດ້ກິນແກງໜໍ່ໄມ້ຢູ່ບໍ່ມື້ນີ້? ໄປຫາຕາກ້ອງເຂົ້າກ່ອນເນາະ. ເອົາ ຕາກ້ອງ ເຈົ້າຄົນຫາແຫຼະເນາະ ເປັນຜູ້ເຂົ້າກ່ອນເນາະ. ເຂົ້າກ່ອນນະ ຕາກ້ອງນະ. ຢ້ານຜີຕິ? ຜີເພີມາແຕ່ໃສ ກາງວັນແສກໆນີ້. ທຸກຄົນ ດຽວຊອກຫາໜໍ່ໄມ້ກ່ອນເນາະ. ເອີ ໜໍ່ໄມ້ ນີ້ທຸກຄົນ ທຸກຄົນສັງເກດເຫັນບໍ່? ເຮົາຈະຫາເອົາໜໍ່ໄມ້ເປັນຈັ່ງຊີ້ເດີທຸກຄົນ ນີ້ ນີ້ເນາະ ໜໍ່ແບບນີ້ເນາະ ນີ້ ເຫັນບໍ່ນີ້? ເປັນອະເບງມັນເນາະ. ບໍ່ແມ່ນເດີວ່າເຮົາຊິຂຸດເອົາໂຕທີ່ມັນອອກມາໃໝ່ກະບໍ່ມີເດີທຸກຄົນເດີ ແຕ່ວ່າໂຕທີ່ອອກມາໃໝ່ກໍມີຢູ່ ແຕ່ວ່າມີບໍ່ຫຼາຍເນາະທຸກຄົນເນາະ. ນີ້ເນາະ ດຽວເກັບກ່ອນ. ນີ້ທຸກຄົນເຫັນບໍ່ນີ້? ຮັກປີ້ເບົາທາງນອກເນາະ. ໂອ້ ນີ້ທຸກຄົນ ໂອ້ ສ່ຳນີ້ແຫຼະຜູ້ດີແຊບເນາະ. ເອົາ ມານແລ້ວ ໄດ້ສາມໜໍ່ ແກງແຊບໆເນາະ ອາກາດໜາວນີ້ ກິນແກງໜໍ່ໄມ້ອຸ່ນໆ ໂອ້ ຄັກເລີຍທຸກຄົນ. ນ້ອງຕີສາວເຜົ່າບຣູເນາະ. ໄປທາງໃດບາດນີ້? ຍຸງກໍໜ້າຈະບໍ່ມີແລ້ວຍາມນີ້ເນາະ ສາວຕີເນາະ. ໂອ້ ຮ້ອນປານຕາຫ່ານເລີຍເວີຍ. ນີ້ທຸກຄົນ ອັນນີ້ໜໍ່ໄລ່ເນາະ. ໂອ້ ສະແດງວ່າຍັງມີຢູ່ເນາະ ໜໍ່ໄລ່ ຄິດວ່າເບິດຍາມແລ້ວທຸກຄົນ. ພໍດີແກງເລີຍຊ່ຳນີ້ນະ. ເທິງຫົວ. ນີ້ ຫາເກັບຈັ່ງຊີ້ແຫຼະ. ອັນນີ້ກໍຄືໄມ້ຫຍັງວະ? ໜ້າຈະແມ່ນໄມ້ດູ່ບໍ່ພີ່ນ້ອງ? ໄມ້ດູ່ຫຼືໄມ້ຫຍັງເນາະ? ນີ້ທຸກຄົນເນາະ ຕອນນີ້ກໍເຂົ້າມາໃນແລ້ວ. ທຸກຄົນເຫັນບໍ່? ມັນຄືຫຍັງ? ມັນຄືຂຸມລະເບີດເນາະ. ອໍ ອັນນີ້ຄືຂຸມລະເບີດເນາະ. ສະໄໝສົງຕະກີ້ເນາະ. ສະໄໝສົງຄາມ ແມ່ນ ຄັ້ງທີສອງ ສະໄໝສົງຄາມຄັ້ງທີສອງພີ່ນ້ອງ. ອັນນີ້ຄືຂຸມລະເບີດເນາະ ດຽວພາພີ່ນ້ອງມາເບິ່ງກ່ອນ. ອັນນີ້ຄືຂຸມລະເບີດເດີທຸກຄົນເດີ ສົງຄາມສະຫະລັດອາເມລິກາກັບຫວຽດນາມເນາະພີ່ນ້ອງ. ນີ້ ຄືທຸກຄົນສັງເກດເຫັນເລີຍເນາະ ແຖວເຊໂປນນີ້ມີຂຸມລະເບີດຫຼາຍເນາະ. ລອບໆບ້ານກໍຍັງມີຂຸມລະເບີດເດ້ທຸກຄົນເນາະ ບໍ່ວ່າຈະຢູ່ໃນປ່າໃນຫຍັງເນາະ ແຄມໆບ້ານມີເບິດ. ອີກລະ. ນີ້ ງາມ ຂອງກິນ ຂອງກິນໃນລະດູໜ້າໜາວ ໃນລະດູໜ້າໜາວພີ່ນ້ອງ ກໍຊິປະມານນີ້ເລີຍເນາະ. ເອົາໝົດເນາະນີ້. ໂອ້ ລົມແຮງປານນີ້ກະຍຸງຍັງມີຢູ່ເນາະ ກໍຄິດວ່າເບິດແລ້ວໃດ໋. ນີ້ແຫຼະຢູ່ໃນປ່າເນາະ ບໍ່ໄດ້ຢູ່ໃນຫ້າງ. ສາວຕີມາຝຶກທະຫານເນາະ ປະມານ 30 ນາທີເນາະ. ກໍຄືມາແຖວນີ້ຕ້ອງຫຼອດຄືທະຫານເບິດເລີຍທຸກຄົນເນາະ. ຖ້າຜູ້ໃດຢາກເປັນທະຫານກໍບໍ່ຕ້ອງໄປຄ້າຍເດີ ມາຝຶກແຖວນີ້ເອົາກໍໄດ້ເນາະ. ຫຼອດຫາໜໍ່ໄມ້ນີ້ ເກັ່ງເລີຍແຫຼະ. ອັນນີ້ນະ ເປັນຂຸມລະເບີດໃຫຍ່ເລີຍທຸກຄົນເນາະ. ດຽວຈະພາທຸກຄົນລົງໄປເບິ່ງແປັບໜຶ່ງເນາະ. ເຫັນບໍ່ທຸກຄົນ? ອັນນີ້ຄືຂຸມລະເບີດໃຫຍ່ເລີຍທຸກຄົນເດີ. ອັນນີ້ບໍ່ແມ່ນແຜ່ນດິນໄຫວເດີ ອັນນີ້ຄືຂຸມລະເບີດເນາະ. ເຫັນບໍ່? ບໍ່ຮູ້ວ່າລະເບີດນະໃຫຍ່ສ່ຳໃດເນາະພີ່ນ້ອງ. ມັນລະເບີດອອກມານະ ເປັນຂຸມໃຫຍ່ປະມານນີ້ເນາະ ນີ້ເນາະ. ໂອ້ ປະມານພຽງແອວເດ້ນີ້. ປາດໂທ້ ຂຸດເອົາເຫຼັກມັນຄືຊິຫຼາຍເນາະທຸກຄົນ ຢູ່ທາງລຸ່ມພຸ້ນເນາະ. ປາດ ຕອນຍິງລະເບີດນະຄືຊິຄັກເນາະ ຕອນເຂົາໂຍນນີ້ ບຸ້ມ ນີ້ແຫຼະທຸກຄົນ. ໂອ້ ໄປ ລຸຍທາງໃດບາດນີ້? ທາງนู้ນ. ເບິ່ງ ເລາະໄປທາງໃດກະເຫັນແຕ່ຂຸມລະເບີດພີ່ນ້ອງ. ຖ້າສະໄໝສົງຄາມແຖວນີ້ກະຄືຊິມີສົບທະຫານຫຼາຍເນາະທຸກຄົນເນາະ ຄິດວ່ານະ ເພາະວ່າມັນມີຂຸມລະເບີດຫຼາຍເນາະ. ນີ້ ແມ່ນໝົດເລີຍທຸກຄົນ ນີ້ເນາະ ເຫັນບໍ່ນີ້? ຢູ່ໃນນີ້ນະ ເປັນດົງໃຫຍ່ຂອງໝູ່ບ້ານເດີທຸກຄົນເດີ. ເພິ່ນຈົ່ງໄວ້ເປັນປ່າສະຫງວນເນາະ ອະນຸລັກໄວ້ ບໍ່ໃຫ້ໃຜມາຕັດ ບໍ່ໃຫ້ໃຜມາຖາງເນາະ. ມັນເປັນເສັ້ນທາງຈັ່ງຊີ້ ກໍຄືເຂົາເຈົ້າອອກໄປຫາໜໍ່ໄມ້ຫຼາຍ ເຫັນບໍ່? ເຂົາລອດຊ້າຍລອດຂວາ ຄືຫ້ອມໜູນີ້ແຫຼະ. ໂອ້ ເນາະ ຊີວິດຊາວຕີ ເພື່ອຈະໄດ້ກິນໜໍ່ໄມ້ແຕ່ລະໜໍ່ເນາະ ໃນລະດູທີ່ໜໍ່ໄມ້ເບິດແລ້ວ. ໃສ່ ໄດ້ຈັກໜໍ່? ສາມໜໍ່. ສາມໜໍ່ ເພິ່ນໄດ້ມາສາມໜໍ່. ຕ້ອງເອົາເປັນ ເຮັດເປັນມືອີນາກໄດ້ເລີຍ. ເອົາ ດຽວຊິປີນຂຶ້ນເອົາບັດນີ້. ລະວັງໄມ້ສຽບດາກເດີ. ສຽບ ສຽບຢາມັນນະ. ສຽບກໍສຽບ. ເອົາ ເອົາ ເຮັດ ເຈົ້າເຮັດເນາະ. ໂອ້ໂຫ ອັນນີ້ບໍ່ແມ່ນຊາວຕີຕິ ນີ້ລີງເນາະ ລີງທີ່ມີອາຍຸພັນລ້ານປີເນາະທຸກຄົນ ຫາຢູ່ຫາກິນເນາະ. ໂອ້ ລະວັງເດີ. ຕົກໃຈເບິດ ໂຍນໜໍ່ໄມ້ໃສ່. ເຮົາມາຫັກໜໍ່ໄມ້ນຳກັນເນາະ. ນີ້ ໂອ້ ຄົນ ໂຍນໃຫ້ສາວຕີເຂົ້າໄປເລີຍເນາະ. ປາດ ອອກມາຈາກກໍໄລ່ນີ້ ຊິໄດ້ເປັນນາຍພັນເລີຍຕິນີ້ ເປັນທະຫານນາຍພັນເລີຍຕິ. ນີ້ ສາວຕີຊິເອົາເນາະ ໂຕນີ້ເນາະ. ເອົາເບິດເລີຍບໍ່? ເອົາເບິດເລີຍແຫຼະ. ໜໍ່ໄມ້ອຶດແຮງເນາະ. ຢ່າວ່າແຕ່ເງິນອຶດເນາະ ໜໍ່ໄມ້ກໍຍັງອຶດ. ລັກກິນກ້ວຍເນາະ ໝໍນີ້ ເບິ່ງນີ້ ລັກຈົນຮອດໄດ້ ກ້ວຍ ກ້ວຍບໍ່ແມ່ນລາຄາພີ່ນ້ອງ. ເຂົາກໍຕັດຖິ້ມຊະຊາຍເລີຍເນາະ. ເອົາໄປໝົດເລີຍເປັນຫຍັງ? ນີ້ນະ ຫັກບ່ອນນີ້ນະ. ເອົາ ທຸກຄົນ ຕອນນີ້ສາວຕີ ລາເອັກ ໄທບ້ານນອກກະອອກມາຈາກປ່າແລ້ວເນາະ ກໍໄດ້ກ້ວຍຫວີໜຶ່ງເນາະ ແລ້ວກະໄດ້ໜໍ່ໄມ້ມາພ້ອມມື້ນີ້ເນາະ ພໍໄດ້ແກງທຸກຄົນເນາະ. ອັນນີ້ຄືຫົນທາງເນາະ ເຂົາເຈົ້າກຳລັງແປງໃໝ່ເນາະທຸກຄົນເນາະ ເນື່ອງຈາກວ່າຫົນທາງທີ່ມັນເພເນາະ ຕອນນີ້ເຂົາກໍແປງໃໝ່ທຸກຄົນ. ທຸກຄົນ ຕອນນີ້ສາວຕີກະກຳລັງຂ້າມນ້ຳເນາະ ເມືອເຮືອນເນາະ ຫາກໍມາແຕ່ຫາໜໍ່ໄມ້ເນາະ. ສະບາຍດີ ໂອ້ ເພິ່ນມາຕ້ອນຮັບ. ສະບາຍດີ ທຸຍາ ສະບາຍດີຄັບ. ທຸກຄົນ ຕອນນີ້ສາວຕີ ສາວບຣູ ເຊໂປນເນາະ ຫາກໍມາຕັ້ງແຕ່ປ່າດົງ ເພິ່ນໄປຫາໜໍ່ໄມ້ເນາະ. ໃສໜໍ່ໄມ້ນະ ໄດ້ຫຼາຍປານໃດ? ໂອ້ ຖອກມາເບິ່ງດູ ຖອກໃສ່ກະຕ່າ ບໍ່ຢາກເບິ່ງດູ ຖອກເນາະ. ເປັນຫຍັງ? ມັນຊິເປື້ອນ ມັນຊິເປື້ອນ. ໂອເຄທຸກຄົນ ນີ້ໜໍ່ໄມ້ ໂອ້ ໄດ້ໜ້ອຍຂະໜາດເລີຍເນາະທຸກຄົນເນາະ ບໍ່ໄດ້ຫຼາຍເລີຍເນາະທຸກຄົນ ໜ້ອຍດຽວເນາະ. ມື້ນີ້ເຮົາຊິມາຖາມສາວຕີເນາະ ສາວຕີນີ້ເປັນສາວບຣູຮາວາຍແມ່ນບໍ່? ບຣູຮາວາຍ. ອໍ ເຮັດຈັ່ງໃດເຈົ້າຄືໃຊ້ຊີວິດມາຢູ່ຊົນນະບົດບາດ? ຕົກຍ່ອນ ຕົກຍ່ອນ. ແມ່ນ. ອໍ ມັນໄດ້ ເປັນໄດ້ຄືຕົກ? ບໍ່ມີຄ່າຊື້ປີ້ ບໍ່ມີຄ່າ ບໍ່ມີເງິນຈ່າຍຄ່າຊື້ປີ້ນະ. ແມ່ນ ປີ້ຍ່ອນ. ອໍ ແລ້ວເຂົາເຈົ້າກໍຖີບລົງແຕ່ຍ່ອນ. ແມ່ນແລ້ວ ກໍຕົກຢູ່ໝູ່ບ້ານຊົນນະບົດ. ຕົກຢູ່ໝູ່ບ້ານຊົນນະບົດນີ້ແຫຼະ. ກໍເລີຍໃຊ້ຊີວິດຢູ່ຊົນນະບົດ. ອໍ ເຈົ້າເປັນຄົນບຣູຮາວາຍເນາະ? ບຣູຮາວາຍ yes. ອໍ ເວົ້າພາສາອັງກິດໃຫ້ເບິ່ງແດ່ດູ. Hello. ອໍ ເວົ້າລາວດູ. ລາວ. ແມ່ນອີ່ຫຼີເນາະ ບຣູຮາວາຍອີ່ຫຼີເນາະ. ມື້ນີ້ຊິແກງໜໍ່ໄມ້ເນາະ ສາວຕີບຣູຮາວາຍແກງໜໍ່ໄມ້. Yes ໜໍ່ໄມ້. Yes ໜໍ່ໄມ້. ພາສາອັງກິດເອີ້ນໜໍ່ໄມ້ວ່າຈັ່ງໃດ? ເຮັດກູດ ເຮັດກູດ. ໂອ້ໂຫເນາະ ຮຽນບໍ່ຈົບເນາະ. ຜູ້ຈົບ ມ.4 ນີ້ຫຍັງນີ້ ເຂົາເອີ້ນວ່າຫຍັງ? ພາສາອັງກິດເອີ້ນວ່າຄົນບໍ່ມີນ້ຳອາບ ເຮັດຈັ່ງໃດ? ວ່າຈັ່ງໃດ? ຄົນບໍ່ມີເງິນ. ກໍບໍ່ມີເງິນແຫຼະ ບໍ່ມີເງິນ. ຄູ່ມື້ນີ້ສາວຕີກໍຊິອົດອາບເນາະທຸກຄົນ ເພາະວ່າໄດຂອງສາວຕີມັນເສຍ. ໄດເສຍແລ້ວ ໄດຈະຫຼວດເສຍແລ້ວ. ໄດຈະຫຼວດເສຍແລ້ວ ຕ້ອງເກັບເງິນຊື້ບັດນີ້. ຕ້ອງໄດ້ຂາຍມັນຕົ້ນເນາະ. ຂາຍມັນຕົ້ນຊິໄດ້ບໍ່? ໄດຈະຫຼວດຕັ້ງລ້ານ 2 ລ້ານ 3 ລ້ານພຸ້ນ. ກະຊື້ເຂົ້ານັ້ນແຫຼະ ບໍ່ອາບກໍໄດ້ນັ້ນ. ນີ້ເດີທຸກຄົນເນາະ ສາວຕີບໍ່ໄດ້ອາບນ້ຳ 3 ມື້ແລ້ວເນາະ ເນື່ອງຈາກວ່າໄດຈະຫຼວດຂອງສາວຕີນະເສຍແລ້ວເນາະທຸກຄົນເນາະ. ມື້ວານນີ້ກໍຊື້ທໍ່ມາປະມານຈັກທໍ່? 16 ທໍ່ ໝົດໄປລ້ານບາດ. ເອົາດີໆ ໝົດໄປຈັກລ້ານ ໝົດໄປຈັກແສນ? ໝົດໄປລ້ານກີບ. ໝົດໄປລ້ານກີບເນາະ. ແມ່ນ. ສຸດທ້າຍນ້ຳກໍບໍ່ໄດ້ອາບ ເງິນກໍເສຍ. ເຫັນບໍ່? ທໍ່ເສຍລ້າໆບັດນີ້ເນາະ. ເສຍລ້າ. ບໍ່ຮູ້ຈັກຊ້ຳວ່າໄດນະ ມັນບໍ່ໂປ່ມນ້ຳຂຶ້ນຊ້ຳ ມັນໂປ່ມຢູ່ ແຕ່ວ່າມັນໂປ່ມບໍ່ແຮງເນາະ. ສ່ຳເດັກນ້ອຍຍ່ຽວນີ້. ອໍ ແລ້ວອົດນ້ຳ ອົດ ສົງໄສຊິໄດ້ອາບນ້ຳຫ້ວຍແລ້ວບາດນີ້. ແມ່ນ. ໂອ້ ບາດນ້ຳຫ້ວຍແຫ້ງກໍແລ້ວເນາະ ບໍ່ມີນ້ຳອາບທຸກຄົນ. ກໍຕ້ອງໄດ້ອາບນ້ຳຂີ້ຕົມຄືເກົ່າ. ໂອ້ ສຸດທ້າຍກໍເປັນສາວບ້ານນອກອາບນ້ຳຂີ້ຕົມຄືເກົ່າເນາະ. ແມ່ນ. ແຕ່ກ່ອນເພິ່ນກໍໄດ້ອາບນ້ຳບາດານ ນ້ຳເຈາະຢູ່ເນາະທຸກຄົນ. ຕອນນີ້ໄດຈະຫຼວດເພແລ້ວກໍຕ້ອງເກັບເງິນ. ຊ່ວງນີ້ກະສາວຕີກະບໍ່ຈັກແນວຊິຫາເງິນເລີຍເນາະ ເພາະວ່າບໍ່ໄດ້ໄປເຮັດວຽກເຮັດງານເນາະທຸກຄົນເນາະ. ມັນຕົ້ນກໍບໍ່ເປັນລາຄາ ກ້ວຍກໍບໍ່ເປັນລາຄາເນາະ. ທຸກແຮງເນາະ ດຽວນີ້ເນາະ. ອໍ ທຸກຢ່າງເລີຍ ເສດຖະກິດຊ່ວງນີ້ຄືມາແສນອາພັບແທ້ ຊີວິດສາວຕີຕອນນີ້. ຖ້າຢາກຊ່ວຍເຫຼືອໃຫ້ສາວຕີແປງໄດກະສະໜັບສະໜູນໄດ້ເນາະ. ທີ່ແຂ້ວເພິ່ນເຫຼືອງກະບໍ່ຕິເດີພີ່ນ້ອງ ເພາະວ່າເພິ່ນກິນແຕ່ ໜຶ່ງກິນໜໍ່ໄມ້ ສອງບໍ່ມີນ້ຳຖູແຂ້ວ. ກໍເລີຍລາວບໍ່ງາມເນາະ. ແກງລູກຫວັງລະຢາ. ມື້ນີ້ເພິ່ນຊິແກງໜໍ່ໄມ້ແຊບໆເນາະ. ໂອ້ ໜໍ່ໄມ້ ແຊບແລະ ບໍ່ມີເຄື່ອງເນາະ. ບໍ່ມີເຄື່ອງຫຍັງ? ແມ່ນ ເງິນໝົດຊື້ທໍ່ມື້ວານນີ້ ວ່າຊິໄປຊື້ປາແດກ. ອັນນີ້ກໍຄືໜໍ່ໄມ້ໄລ່ເດີທຸກຄົນເດີ ໜໍ່ໄລ່ເນາະ. ແຊບໆອີກແລ້ວມື້ນີ້ ໜໍ່ໄມ້ເບິດຍາມ ແຮງແຊບເດີທຸກຄົນ. ດຽວຈະພາທຸກຄົນມາເບິ່ງເນາະ ອັນໄດໂປ່ມນ້ຳຂອງສາວຕີເນາະ ມັນຄືເສຍແລ້ວທຸກຄົນ. ໄປ ໄປເບິ່ງນຳກັນເນາະທຸກຄົນເນາະ. ອັນນີ້ກໍຊື້ທໍ່ມື້ວານນີ້ເນາະ. ໂອ້ຍ ເສຍລ້າໆ ທຸກຄົນເນາະ. ອັນນີ້ຄືໄດເນາະ ໄດຈະຫຼວດເນາະ ໂປມນ້ຳທຸກຄົນ. ມັນບໍ່ໂປມນ້ຳຂຶ້ນເນາະ ມັນໂປມຢູ່ ແຕ່ວ່າມັນໂປມບໍ່ແຮງເນາະທຸກຄົນເນາະ. ນີ້ ຮຽບຮ້ອຍ ຊິໄດ້ຊື້ໂຕໃໝ່ເນາະທຸກຄົນ. ດຽວເຮົາຈະມາເບິ່ງໝ່ອງທີ່ເພິ່ນເຈາະນ້ຳເນາະ. ນີ້ໝ່ອງນີ້ທຸກຄົນ ມື້ວານນີ້ແປງເບິດມື້ເລີຍເນາະ. ເລິກພໍສົມຄວນເດີທຸກຄົນເດີ ຈົນບໍ່ເຫັນແລ້ວເນາະ. ເບື່ອເລີຍກັບໄດເຮັດເສັ້ນນີ້. ກໍຄືໄທບ້ານນອກນະ ເອົາໄດນະໄປຮ້ານຢູ່ເນາະ ໄປຖາມເບິ່ງຊ່າງວ່າສ້ອມໄດ້ບໍ່ ແປງໄດ້ບໍ່ ເພິ່ນກໍບອກວ່າ ທຸກຄົນ ຕອນນີ້ກໍຄື ອັນນີ້ແມ່ນນ້ອງສາວເນາະ ຕາກໝາກກະບົກເນາະທຸກຄົນເນາະ. ເພິ່ນຜ່າໝາກກະບົກຂາຍທຸກຄົນເນາະ. ນີ້ຕາກແຫ້ງໆ ຈັ່ງຊີ້ແຫຼະເນາະ. ນີ້ຫວຽດເປັນຄົນຊື້ເນາະ ໂລ 15,000 ກີບເນາະ. ດຽວເຮົາຈະພາພີ່ນ້ອງມາເບິ່ງເນາະ ໂຕທີ່ເຂົາຜ່າແລ້ວເນາະ ນ້ອງສາວເປັນຄົນຜ່າເນາະທຸກຄົນ. ນີ້ໂຕທີ່ຜ່າແລ້ວເນາະ ເພິ່ນຈະເອົາໄວ້ຂາຍ. ໝາກໂລແມ່ນແຫຼະຫຼານ ໂລໜຶ່ງ 20,000 ໂລ 20,000 ກີບເນາະ. ແຕ່ຈົນອາຕິເຮົາຊິຕະລິດແລ້ວເນາະ ເຮົາຈຶ່ງໄດ້ ຫຼາຍຂະໜາດເນາະທຸກຄົນ. ຜູ້ໃດຢາກຊື້ສັ່ງໄດ້ເດີ ເພິ່ນຊິຫາມາຂາຍເນາະ. ນ້ອງຄາວຊອຍເນາະ ຕອນນີ້ຄາວກາຍເປັນຄາວມັດເນາະ ຫາເງິນຈົນ ຫາເງິນເຕີມເນັດທຸກຄົນ. ເພິ່ນວ່າບໍ່ມີເງິນເນັດແຫຼະ. ຄົນຊິໃຫ້ສາວຕີເພິ່ນປອກໜໍ່ໄມ້ເນາະ. ຕອນນີ້ຊິໄປເບິ່ງນ້ອງຄາວຊອຍເພິ່ນຂາຍໝາກກະບົກເນາະພີ່ນ້ອງ. ເພິ່ນຫາເງິນຕຽມຈັດງານດອງຂອງເພິ່ນເນາະ. ຈັກໜ້ອຍນີ້ກໍມີງານແຫຼະ ເພິ່ນຊິເອົາຜົວແຫຼະທຸກຄົນເນາະ. ຕອນນີ້ເພິ່ນສູ້ຊີວິດເນາະ ຢາກຈັດງານດອງ ເພື່ອເຊົ່າໂຕະເຕັນເນາະ ເພິ່ນວ່າ ກໍເລີຍຜ່າໝາກກະບົກຂາຍເນາະທຸກຄົນເນາະ. ໂອ້ຍ ຕາລິໂຕນແຮງເນາະ. ໄປຂາຍນຳກັນບັດນີ້ ໄປເບິ່ງເພິ່ນໄປຂາຍວ່າເພິ່ນຊິໄດ້ຈັກພັນ ຊິໄດ້ຈັກກີບ ມື້ນີ້ຊິໄດ້ຈັກໂລ. ເພິ່ນວ່າຜ່າເບິດຄືນເນາະ ຈົນບໍ່ໄດ້ນອນເນາະ. ມື້ຄືນນີ້ສອດແຈ້ງເລີຍບໍ່? ສອດແຈ້ງ ສອດແຈ້ງເລີຍທຸກຄົນເນາະ. ໂອ້ ເພິ່ນວ່າຊິເກັບເງິນຈັດງານດອງຕົວເອງ ເພິ່ນວ່າ. ນັ້ນແຫຼະ ໄປເວົ້າໃສ່ຜູ້ບ່າວວ່າງານດອງ ອັນຫຍັງເກາະ ຄ່າດອງນ້ອງບໍ່ເອົາ. ບັດນີ້ເສັດ ເພິ່ນຫາເງິນເອງແລ້ວບັດນີ້ ຜູ້ບ່າວບໍ່ແຕ່ງຊ້ຳ. ເງິນນ້ອງແຕ່ງນ້ອງ ນ້ອງຂາຍກະບົກ ຂາຍໝາກກະບົກໄປຂາຍ ແລ້ວກະຫາເງິນແຕ່ງເຈົ້າຂອງ. ເອົ້າ ການຊ່ວຍເຫຼືອ? ເອົ້າ ເພິ່ນວ່າໜັກ ເອົາໄປບໍ່ໄດ້ເນາະ. ຫວຽດທີ່ຊື້ກໍຄືຫວຽດເປີດຮ້ານຕໍ່ໜ້າເຮືອນຂອງອັນໄທບ້ານນອກເນາະທຸກຄົນເນາະ ຢູ່ຕິດຫົນທາງເນາະ. ນີ້ທຸກຄົນ ເພິ່ນຍ່າງໄປຂາຍລະ. ໂອ້ ຂາຍໝາກກະບົກ ເກັບເງິນຈັດງານດອງເນາະ ເພິ່ນວ່າ. ຮອດຮ້ານແລ້ວ ລະກາຍ ຫົວໜ້າເອີຍ ຊື້ລະກາຍ. ຕອນນີ້ເພິ່ນກໍໃສ່ກະສອບເນາະ ແລ້ວກໍທຳການຕິດເນາະທຸກຄົນເນາະ. ດຽວເຮົາມາເບິ່ງວ່າຊິໄດ້ຈັກພັນເນາະ. ຕິດເບິ່ງ ໄດ້ຈັກໂລ? 10 ໂລ 10 ໂລ. ໂອ້ 10 ໂລ 10 ໂລ 9 ໂລ 5 ກຳ 10 ໂລ. ໂອ້ຍ ຫົວໜ້ານີ້ 10 ໂລ 10 ໂລ 9 ໂລ 5 ກຳນີ້ ເບິ່ງເພິ່ນຈ່າຍເງິນກ່ອນເນາະ. ຕິດໄວ້ 5 ກຳ 5 ກຳລະ 10,000 ຢູ່ເດ້ 5 ກຳລະ 10,000 ເດ້ 10,000 5,000. ໂອ້ ເງິນຫຼາຍພີ່ນ້ອງເອີຍ ເບິ່ງເນາະ ເງິນຫຼາຍຂະໜາດເລີຍ. ປາດໂທ້ ທັງເງິນລາວຈົນເຕັມເລີຍເນາະ. ແຕ່ວ່າໝົດເງິນ ແຕ່ວ່າໝົດເງິນນະ ລາວມີເງິນໄດ໋ທຸກຄົນ. ໂອ້ ທາງນີ້ກໍຢາກກິນຂະໜົມແລ້ວເນາະ ພາໃຫ້ເພິ່ນຈ່າຍເງິນກ່ອນຈຶ່ງຊື້. ໄດ້ເທົ່າໃດ? 190,000. ອໍ ລາວຈ່າຍເງິນແລ້ວບໍ່? ຍັງ ລາວຕິດໜີ້. ບໍ່ ລາວຈ່າຍເດ້ເງິນລາວ. ໂອ້ ລາວໄປໄວ້ບ່ອນນອນແດ່ເນາະທຸກຄົນເນາະ. ໂອ້ຍ ຫຼາຍໆໆໆ ລັກໄປລັກເລີຍເງິນໃນຖົງຫຼາຍ. ນີ້ 90 ນີ້ ໃສ່ ເອົາມາໂຊເບິ່ງດູ. ປາດ ໄດ້ແສນເນາະ ຫາເງິນມື້ລະແສນ ກໍລວຍແລ້ວທຸກຄົນເລີຍເນາະ. ຖ້າແສນບາດເນາະ ອັນນີ້ແສນກີບ ຫາມື້ຈຶ່ງໄດ້ເທົ່ານີ້ ແສນກີບເນາະ. ຖ້າແສນບາດນີ້ຊະ ນ້ອງລ້ານກໍຊິໄດ້ເປັນເຈ້ແລ້ວເນາະ ມື້ລະແສນ ມື້ລະແສນທຸກຄົນ. ໂອ້ ທະຫານກະໄປເອົາຂະໜົມແລ້ວເນາະ ບາດນີ້ທຸກຄົນ.